ມ່ນເມືອງໜຶ່ງໃນຈຳນວນຫ້າເມືອງຂອງແຂວງຫຼວງນ້ຳທາ, ເຊິ່ງຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງແຂວງ, ທິດເໜືອຕິດກັບເມືອງສິງ, ທິດໃຕ້ຕິດກັບເມືອງວຽງພູຄາ ແລະ ເມືອງເມິງ ແຂວງບໍ່ແກ້ວ, ທິດຕາເວັນອອກຕິດກັບເມືອງຫຼວງນ້ຳທາ, ທິດຕາເວັນຕົກຕິດກັບແມ່ນ້ຳຂອງ ແລະ ສາທາລະນະລັດສະຫະພາບມຽນມາ, ມີເນື້ອທີ່ທັງໝົດ 2517 ກິໂລຕາແມັດ. ໃນນີ້ມີເນື້ອທີ່ພູດອຍກວມເອົາ 85 ສ່ວນຮ້ອຍ, ລວມມີ 10 ກຸ່ມບ້ານ, ມີ 79 ບ້ານໃຫຍ່, ມີ 6078 ຄົວເຮືອນ, 7502 ຄອບຄົວ, ມີພົນລະເມືອງທັງໝົດ 33,299 ຄົນ, ຍິງ 14,402 ຄົນ, ລວມມີເຈັດເຜົ່າຊົນຄື ເຜົ່າອາຄາ, ເຜົ່າລື້, ເຜົ່າອິວມຽນ, ເຜົ່າມົ້ງ, ເຜົ່າດອຍ, ເຜົ່າລາຫູ ແລະ ເຜົ່າໄຕ. ໃນນີ້ຊົນເຜົ່າອາຄາກວມເອົາ 71 ສ່ວນຮ້ອຍ, ເຜົ່າລື້ 10.34 ສ່ວນຮ້ອຍ, ເຜົ່າລາຫູ 5.7 ສ່ວນຮ້ອຍ. ແຕ່ລະເຜົ່າລ້ວນແລ້ວແຕ່ມີມູນເຊື້ອຄວາມສາມັກຄີປອງດອງ ແລະ ຄວາມດຸໝັ່ນຂະຫຍັນພຽນມາແຕ່ດຶກດຳບັນ. ສະເລ່ຍຄວາມໜາແໜ້ນຂອງປະຊາກອນແມ່ນ 14 ຄົນຕໍ່ 1 ກິໂລຕາແມັດ. ເປັນເມືອງທີ່ມີເສັ້ນທາງເຊື່ອມຜ່ານອອກສູ່ປະເທດເພື່ອນບ້ານ ແລະ ອະນຸພາກພື້ນ. ເປັນເມືອງທີ່ມີສະພາບແວດລ້ອມ, ພູມອາກາດ, ແມ່ນ້ຳລຳເຊຫຼາຍສາຍ ແລະ ມີທີ່ດິນເໝາະສົມກັບການປູກຝັງ ແລະ ລ້ຽງສັດ. ເປັນທີ່ໜ້າສົນໃຈຂອງນັກລົງທຶນຈາກພາຍໃນ ແລະ ຕ່າງປະເທດ. ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີແຮ່ທາດ, ແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳທີ່ມີທ່າແຮງໃຫ້ແກ່ການພັດທະນາ. ມາຮອດປັດຈຸບັນ, ທົ່ວເມືອງມີແຫຼ່ງທ່ອງທ່ຽວທັງໝົດ 23 ແຫ່ງ, ໃນນີ້ມີໜຶ່ງແຫ່ງໄດ້ເປີດນຳໃຊ້ຢ່າງເປັນທາງການໃນປີ 2010 ນັ້ນກໍຄື ແຫຼ່ງທ່ອງທ່ຽວທຳມະຊາດພູຜາຄຳ, ມີແຫຼ່ງທ່ອງທ່ຽວທາງດ້ານທຳມະຊາດເກົ້າແຫ່ງ, ແຫຼ່ງທ່ອງທ່ຽວທາງດ້ານປະຫວັດສາດມີແປດແຫ່ງ ແລະ ແຫຼ່ງທ່ອງທ່ຽວທາງດ້ານວັດທະນະທຳມີຫົກແຫ່ງ. ມີລາຍການທ່ອງທ່ຽວເຈັດລາຍການ ຄື ລາຍການທ່ອງທ່ຽວດ້ວຍລົດຈັກສອງລາຍການ ແລະ ທ່ອງທ່ຽວອະນຸລັກຍ່າງປ່າຫ້າລາຍການ. ດ້ານການບໍລິການພາຍໃນເມືອງກໍໄດ້ມີການເຕີບໃຫຍ່ຂະຫຍາຍຕົວເພີ່ມຂຶ້ນຕາມລຳດັບ. ທົ່ວເມືອງມີເຮືອນພັກທັງໝົດ 14 ແຫ່ງ, ຣີສອດໜຶ່ງແຫ່ງ, ສາມາດບັນຈຸແຂກພັກແຮມໄດ້ 200 ຄົນຕໍ່ຄືນ. ທຽບໃສ່ໄລຍະ 5 ປີທີ່ຜ່ານມາ, ເຫັນວ່າເພີ່ມຂຶ້ນຫົກແຫ່ງ, ມີຮ້ານອາຫານທັງໝົດ 14 ແຫ່ງ, ເພີ່ມຂຶ້ນຫ້າແຫ່ງ, ຮ້ານກິນດື່ມເຈັດແຫ່ງ, ເພີ່ມຂຶ້ນໜຶ່ງແຫ່ງ. ໃນໄລຍະ 5 ປີທີ່ຜ່ານມາ, ມີແຂກທັງໝົດທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວ ແລະ ພັກແຮມຢູ່ພາຍໃນເມືອງລອງເຖິງ 14,470 ກວ່າເທື່ອຄົນ, ໂດຍສະເລ່ຍ 2800 ກວ່າເທື່ອຄົນຕໍ່ປີ. ໃນນີ້ມີແຂກຕ່າງປະເທດ 5400 ກວ່າຄົນ, ສາມາດກະຈາຍລາຍຮັບທັງທາງກົງ ແລະ ທາງອ້ອມໃຫ້ປະຊາຊົນລາວເມືອງລອງໄດ້ເຖິງ 7 ຕື້ 740 ລ້ານກວ່າກີບ. ບັນດາເງື່ອນໄຂ ແລະ ທ່າແຮງທີ່ພາໃຫ້ວຽກງານການທ່ອງທ່ຽວມີການເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະທີ່ຜ່ານມາ ກໍຍ້ອນມີແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິຄຳສັ່ງຕ່າງໆ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງ ກໍຄືເມືອງລອງ ໃນແຕ່ລະໄລຍະ ກໍຍ້ອນມີການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງ ແລະ ຄະນະນຳຂອງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃນແຕ່ລະໄລຍະ ແລະ ແຕ່ລະສະໄໝ ຈຶ່ງສາມາດເຮັດໃຫ້ວຽກງານການທ່ອງທ່ຽວມີທ່າກ້າວຂະຫຍາຍຕົວຈົນມາເຖິງວັນນີ້. ດັ່ງຄຳຂວັນເມືອງລອງທີ່ວ່າ ເອກະລັກພູຜາຄຳ ລືນາມປະຫວັດສາດ ໄວ້ພະທາດຈອມໃຈ, ພະລັງໄຟຟ້າຕາດນ້ຳໂລງ, ບົວທອງລ້ຳຄ່າ, ປ່າສະຫງວນນ້ຳຟ້າ, ປວງປະຊາດຸໝັ່ນ.